ສະບາຍດີທຸກຄົນ, ນີ້ຊິມາສອນເອົາສະປຣິງອອກຈາກຫົວວານເນາະ. ວິທີການໄຂວານເລີຍ, ໄຂຫົວວານເນາະ. ເຊື່ອມຕົວນີ້ເນາະ, ສູບລົມມັນຈຶ່ງງ່າຍເນາະ. ເອົາເຂັມຈິ້ມແຖວນີ້ເນາະ, ຫົວວານມັນຈະຢູ່ ສະປຣິງມັນຈະຢູ່ໃນນີ້. ເຂັມໄຫງ່ເລີຍເນາະ, ໄຫງ່ໄປເລື້ອຍໆຈົນມັນອອກມາ, ຈົນລໍຊໍທາງໃນນີ້ຊິອອກເນາະ. ມັນບໍ່ຢາກໂຟກັສເລີຍເນາະກ້ອງ, ຈິ້ມໄປເລື້ອຍໆ ຈະເຫັນຂ້າງໃນ. ມາເຫັນເນາະ. ມາແລ້ວ. ໝົດແລ້ວເນາະ, ເປັນຈັ່ງໃດ? ບໍ່ໂຟກັສປານໃດ. ເນາະ. ເອົາມາແລ້ວເນາະ. ກ້ອງໂຟກັສເນາະ. ນີ້ ອອກມາປະມານນີ້ໜ້ອຍໜຶ່ງ, ພໍດີໜີບໄດ້ນະ, ພໍດີເອົາຄີບໜີບໄດ້. ຄີບໜີບ ບໍ່ໄດ້ນະ. ດຽວຄີບໜີບ ດຶງອອກມາເລີຍ. ເນາະ ສະປຣິງຂ້າງໃນ ດຶງອອກມາເບິດເລີຍ. ອອກແລ້ວ ເປັນແບບນີ້ເລີຍ. ບໍ່ມີສະປຣິງ ສູບມັນກະສະບາຍເນາະ, ແລ້ວສູບລົມເຂົ້າ. ເລີຍເນາະ, ງ່າຍໆເລີຍຕົວນີ້. ຕົວນີ້ມີແຕ່ໄປຈອດໃສ່ເຕົ້າລົມ ສົບໃສ່ ສົບເຂົ້າ ມັນຈະອັດເອງອັດຕະໂນມັດເນາະ ເວລາເຮົາສູບລົມເຂົ້າ. ຕົວນີ້ລົມຊິດັນຕົວນີ້ຂຶ້ນ ມັນຊິປິດເອງມັນເລີຍ. ຈະເປັນເທົ່ານີ້ເນາະ ຄລິບນີ້ ງ່າຍໆເລີຍ.